ສະບາຍດີທຸກຄົນ ມາເຈີກັນອີກແລ້ວ. ໂອ້ ມື້ນີ້ຮ້ອນຊິຕາຍ ຮ້ອນພິລຶກພິໂລ ຮ້ອນແທ້ຮ້ອນວ່າ ຮ້ອນແບບຕັບແຕກຊີ້ນະ. ຕອນນີ້ສາວຕິກຊິໄປເກັບໝາກທີ່ສາວຕິກກິນລະ prune ລະ ຢູ່ໃກ້ໆນີ້ແຫຼະ. ຮ້ອນແທ້ຮ້ອນວ່າ ພິລຶກເຈັບຫົວ. ໂອ້ ແຕ່ຂະໜາດຢູ່ຝຣັ່ງເສດຮ້ອນຂະໜາດນີ້ ຢູ່ລາວຊິຂະໜາດໃດເນາະ? ຢູ່ລາວຊິແຮງຮ້າຍລະ ຢູ່ລາວໜ້າຈະປະມານ 40 ດີກຣີ. ມື້ນີ້ຢູ່ນີ້ລະ ນະຕອນນີ້ 30 ອົງສາ ຕອນນີ້ 11 ໂມງ 30 ອົງສາ. ໂອ້ ຮ້ອນແທ້ຮ້ອນວ່າ. ໂອ້ ຍ່າງຄໍຕົກວ່າຊີ້ນະ. ໄປເກັບໝາກໄມ້ມື້ນີ້ ມື້ນີ້ວັນພຸດ ໄດ້ລູກໄປບ່ອນລ້ຽງເດັກ. ໂອ້ ຮ້ອນແທ້ຮ້ອນວ່າ. ໂອ້ ຄືເກົ່າ ສາວຕິກກໍຍັງຖ້າຢູ່ ຖ້າໃຫ້ເຂົາເຈົ້າ ຖ້າມີຄົນຕິດຕໍ່ມາ ກຳລັງຊອກວຽກແມ່. ແຕ່ມື້ມັນຍັງບໍ່ດີແທ້. ມື້ນັ້ນສາວຕິກເຮັດຄລິບວ່າ ໂອເຄ ດີແລ້ວ ດີແລ້ວ ແຕ່ຄວາມຈິງມັນບໍ່ດີຊີ້ນະ ຍັງເຈັບ. ພໍເບິ່ງຊິໄດ້ບໍ່ ຊິໄດ້ເຕັມບໍ່ ເອົາຊິມາເອົາມາເຕັມ. ເກັບມາທຸກມື້ ເກັບມາເທື່ອໃດກະກິນໝົດຊີ້ນະ ເກັບມາເທື່ອໃດກະ ສູງສຸດກະສອງມື້ ສອງມື້ເຄິ່ງຊີ້ນະ ເພາະເປັນຄົນມັກກິນສົ້ມ ກິນໝາກເຜັດຕ້ອງທຸກມື້ ທຸກມື້. ແບບເຮົາກິນເຜັດເລີຍນະ. ສາວຕິກເປັນຄົນທີ່ມັກກິນເຜັດ. ວ່າຊິເຮັດຄລິບວິດີໂອອັນຢຸດເວົ້າສາວຕິກ ສາວຕິກວ່າຊັ້ນ ແຕ່ກໍບໍ່ໄດ້ ບໍ່ເປັນຫຍັງເນາະ ບໍ່ເປັນຫຍັງ ມັນເປັນແບບຄາແຣັກເຕີຂອງຕົວເອງ. ຮ້ອນ ທຸກຄົນເບິ່ງ ອາກາດແບບບໍ່ແມ່ນດີດອກ ມັນຮ້ອນໂອເວີລະ ຮ້ອນພິລຶກໆ. ຕາຍລະ ເປັນເວລາທີ່ຊິໄດ້ເປີດແອລະ. ຈື່ໄດ້ຕອນທີ່ເຮັດວຽກຢູ່ຊິບູລະ ຍ່າງໄປກໍມາລະ ມາຫາວົງໆຕະຫຼອດຢູ່ບ່ອນນີ້. ຮ້ອນ. ລູກສາວຕິກກໍຢູ່ໃກ້ໆລະ ຢູ່ບ້ານລ້ຽງເດັກເປັນສູນ ເພາະວ່າຊ່ວງວ່າກອງຊີ້ແນ່ ທຸກຄົນເຮັດວຽກແນ່ ພໍ່ແມ່ເຮັດວຽກລະ ຕ້ອງເອົາເດັກໄປຝາກ. ໂອ້ ຊິມີບໍ່ ຫຼືວ່າຊິມີຝຣັ່ງຄົນໃດມາເກັບມັນ? ສາວຕິກອາຍ ທຸກຄົນອາຍ ເພາະວ່າມັນຢູ່ແບບ ເຮົາຢູ່ໃນເມືອງ ມັນມີລົດຕະຫຼອດຊີ້ລະອາຍ. ສາວຕິກເຫັນບາງຄົນເຮັດຄລິບເນາະ ສະດວກສະບາຍແບບຢູ່ໃນປ່າ ໄປເອົາຢູ່ໃນປ່າ ບໍ່ມີໃຜເຫັນ ກໍສະດວກໃນການເຮັດຄລິບ ແຕ່ວ່າອັນນີ້ເນາະ ລົດມາທຸກ 2 ນາທີ. ຮອດແລ້ວເດນີ້ ຂ້າມຂົວນ້ອຍໄປຫັ້ນກະຮອດລະ. ໄປ ປິດກັນ ໄດ້ແລ້ວບໍ່? ລອງ ມັນບໍ່ມີທາງລົງນະທຸກຄົນ ແບບມັນເປັນທາງລົດໄຟເດ້. ເບິ່ງ ຊິລອງເຈາະເອົາໄດ້ບໍ່? ເຄວິນບໍ່ຢູ່ມື້ນີ້. ໄປລອງເບິ່ງ. ໄດ້ລະທຸກຄົນ ໄດ້ໜ້ອຍດຽວ ມັນຢູ່ສູງ ເອົາບໍ່ໄດ້. ບໍ່ໄດ້ເຮັດຄລິບວິດີໂອເວລາເກັບ ອາຍ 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 ໄດ້ຍິນບໍ່? ຕະຫຼອດ ຕອນທີ່ເຮັດວຽກຢູ່ບີຊ ເວລາກັບມາ 3 ໂມງ ມັນຊິກົບຕະຫຼອດ. ມາ ຮ້ອນແທ້ ຊິໄປກິນຢາກສົ້ມ ມື້ວານນີ້ບໍ່ໄດ້ກິນ ມື້ວານນີ້ ອາທິດທີ່ຜ່ານມາກໍຢູ່ກັບລູກສາມມື້ ເພາະວ່າອີຫຍັງວະ ວັນຈັນຖືວັນທີເທົ່າໃດວະ ທີ 9 ມັນເປັນມື້ພັກລາຊະການເຂົາອີກແລ້ວ ສາວຕິກກໍເລີຍໄດ້ຢູ່ກັບລູກວັນເສົາ ວັນເສົາ ວັນອາທິດ ວັນຈັນ. ເດັກນ້ອຍຢູ່ບ້ານແລ້ວກໍເຈັບເສັ້ນ ແລ້ວກໍທີ່ສາວຕິກອັນເຮັດອັນຕຽງເດັກນ້ອຍລະທຸກຄົນ ເຈັບຫຼັງຊິຕາຍລະ. ເປັນຄວາມຮູ້ສຶກຄືມື້ທຳອິດທີ່ອັນເຮັດວຽກອັນຢູ່ອີບີຊ ເຈັບຫຼັງທຸກບ່ອນ. ເບິ່ງ ເຫັນບໍ່ ຂະໜາດເຮັດຄລິບວິດີໂອຊີ້ ເວລາເຫັນລົດກັບມາກໍອາຍ ອາຍ ບໍ່ຮູ້ເປັນຫຍັງ ແຕ່ວ່າອາຍ ອາຍແທ້ອາຍວ່າອັນນີ້ ອາຍແຕ່ກໍຕ້ອງຝືນ ບໍ່ເປັນຫຍັງ. ໃນໃຈກໍຄິດວ່າ ໂອເຄ ເຂົາບໍ່ສົນໃຈ ເຂົາບໍ່ສົນໃຈ ແຕ່ວ່າເຮົາພີ້ສົນໃຈ ເຮົາອາຍນະ ກໍເລີຍອາຍໜ້ອຍໜຶ່ງ ອາຍ. ປິດໄວ້ກ່ອນ ອາກາດຮ້ອນ ຊິໄປກິນໂຊທຸກຄົນເບິ່ງ. ຫັ້ນແຫຼະທຸກຄົນ ມື້ກີ້ສາວຕິກຫາກໍກິນໝາກ ອັນກິນສົ້ມຫາກໍແລ້ວ ເຈັບທ້ອງໜ້ອຍໜຶ່ງ ແລ້ວໄປນອນຫຼິ້ນຢູ່ອັນບ່ອນນອນລູກ. ແລ້ວກໍຕອນນີ້ກຳລັງຊິເຮັດຂະໜົມໃຫ້ລູກ ກໍຄືແບບອັນເວົ້າງ່າຍໆ ເປັນຂະໜົມໄຂ່ບ້ານເຮົານັ້ນແຫຼະທຸກຄົນເອີຍ ງ່າຍແຊບ ເຮັດງ່າຍ ສ່ວນປະສົມກໍບໍ່ໄດ້ມີຫຍັງຫຼາຍ ມີແຕ່ແປ້ງ ນ້ຳຕານ ແລ້ວກະໄຂ່ ແລ້ວກະເນີຍ ແລ້ວກະຖ້າແມ່ນໃຜມັກໝາກພ້າວກໍເອົາໝາກພ້າວໃສ່ແດ່ ຖ້າແມ່ນໃຜແບບມັກແບບອັນຫອມກິ່ນໝາກນາວຊີ້ ກໍຂູດໆເປືອກໝາກນາວໃສ່ຊີ້ນະ ແຊບໆ. ແຕ່ວ່າສູດອອຣິຈິນອລມັນແທ້ບໍ່ມີຫຍັງຫຼາຍດອກ ບໍ່ໄດ້ມີໝາກພ້າວ ບໍ່ໄດ້ມີໝາກນາວນະ ແຕ່ວ່າເຮົາມາເຮັດເອງມັນແຊບວ່າຊັ້ນຊະ. ເຫັນບໍ່ ເພາະວ່າລູກມັກກິນ ມັກກິນວ່າຊີ້ນະ ເຮັດໃຫ້ ສ່ວນຫຼາຍສາວຕິກຊິເຮັດກິນຕະຫຼອດວ່າຊີ້ນະ ຄືວ່າເຮົາແບບມີອັນເຕົາອົບແລ້ວມັນເຮັດຫຍັງກໍໄດ້ງ່າຍໆ ມີເຕົາອົບແລ້ວເຮັດອັນ ຢາກກິນຫຍັງກໍເບິ່ງອັນເປີດຢູທູບເຮັດວ່າຊີ້ນະ ແຕ່ວ່າເປັນຄົນຄ້ານ ສາວຕິກເປັນຄົນຄ້ານເດ້. ສ່ວນຫຼາຍອັນບ້ານສາວຕິກຊິມັກເຮັດອັນຫຍັງວະ ເຄັກກິນເອງວ່າຊີ້ນະ ແຕ່ວ່າເຄັກຊິເປັນຜົວເຮັດ ສາວຕິກບໍ່ມັກເຮັດປານໃດ ແຕ່ວ່າເຮັດໝາກເດີແລນນີ້ນະ ສາວຕິກຊິມັກເຮັດ. ໝາກເດີແລນກັບພາສາລາວເຮົາກໍເປັນຂະໜົມໄຂ່ແຫຼະທຸກຄົນ ມັນຟີລິ້ງມັນຄືກັນ ຟີລມັນຄືກັນເລີຍ ລົດຊາດກໍຄືກັນເລີຍ ຄືກັນເລີຍ ຂະໜົມໄຂ່ຫັ້ນແຫຼະ. ແຕ່ວ່າຂະໜົມໄຂ່ ສາວຕິກຄິດວ່າເຂົາເຈົ້າໃສ່ຜົງຟູ ແລ້ວມັນກໍເລີຍແບບເປັນຟູໆນະ ມັນເປັນຟູໆ ແລ້ວມັນກໍເລີຍແບບ ມັນເປັນອັນແນວໜຶ່ງ ແຕ່ວ່າລົດຊາດມັນຄືກັນເປະເລີຍວ່າຊັ້ນຊະ. ສາວຕິກມັກເຮັດອັນນີ້ລະ ຂະໜົມໄຂ່ລະບໍ່ມັກໃສ່ຜົງຟູ ບໍ່ມັກວ່າຊັ້ນຊະ ບໍ່ຮູ້ເປັນຫຍັງ ບໍ່ຮູ້ ແຕ່ວ່າມັນບໍ່ມັກ. ແບບນີ້ລະມັນແຊບ ມັນເປັນເທັກເຈີແບບອັນ ມັນເປັນເທັກເຈີອັນຣຽວຊີ້ນະ ສາວຕິກບໍ່ຊ່າງຊິເວົ້າ ເທັກເຈີອັນ ເທັກເຈີແບບ ໂອເຄ ແປ້ງກໍຄືກິນແປ້ງຫຍັງມັນແຊບວ່າຊັ້ນຊະ ໜຶບໆວ່າຊັ້ນຊະ. ຖ້າໃສ່ອັນຜົງຟູແລ້ວມັນແບບຮູ້ສຶກວ່າມັນບໍ່ແຊບອັນນັ້ນ. ບໍ່ຮູ້ ບາງທີຄົນອື່ນຊິແຊບກວ່າ ກໍບອກວ່າທຸກຄົນມັກບໍ່ຄືກັນເນາະ ແຕ່ສຳລັບສາວຕິກລະໃສ່ຜົງຟູບໍ່ແຊບ ຜົງຟູ ຜົງຟູ ເວົ້າຍາກແທ້ວ່າ ຟູເຟີນີ້ ເອົ້າ ຍາກໆ ບໍ່ແມ່ນດັດຈະລິດເດ້ທຸກຄົນ ມັນເວົ້າຍາກແທ້ປາກ ຫຼືວ່າເປັນເພາະວ່າແຂ້ວເຈິງບໍ່ ກໍບໍ່ຮູ້ຄືກັນ ເປັນເພາະວ່າຟັນເຢິນບໍ່ ມັນເວົ້າຍາກ ຟູ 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 ເວລາເວົ້າໂຕ ຟໍໄຟ ຟໍຟູຊີ້ ແລ້ວມັນແຂ້ວລະຟັນລະມັນປິດປາກ ແລ້ວໜ້າຈະເປັນເພາະນີ້ ບັນຫາຊິໄປດັດຟັນບໍ່ ດັດຟັນກໍແພງກາຍ ຫັ້ນແຫຼະ ຫັ້ນແຫຼະ ຊີ້ລະ ເຮັດແລ້ວກໍອະນາໄມ ອະນາໄມພ້ອມ. ຫຼັງຈາກເຮັດທຸກຢ່າງ ສາວຕິກຊິເປັນຄົນແບບນີ້ ເປັນຄົນລະບຽບ ຊິເປັນເຈົ້າກິດເຈົ້າການໜ້ອຍໜຶ່ງທຸກຄົນເອີຍ. ເວລາສາວຕິກເຮັດອາຫານ ສາວຕິກຊິແບບລ້າງໄປແຕ່ລະອັນເລີຍຊີ້ນະ ບໍ່ມັກເວລາມາກອງອະຍະ ແລ້ວມັນໄດ້ລ້າງຖ້ວຍຫຼາຍ ບໍ່ມັກ ກໍເລີຍມັກເຮັດແບບເຮັດແລ້ວກໍລ້າງເລີຍຊີ້ນະ. ປົກກະຕິເວລາຜົວເຮັດອາຫານ ຫຼືວ່າເຮັດຫຍັງ ສາວຕິກຊິບໍ່ມັກປານໃດ ເພາະວ່າເຮັດແລ້ວ ຫຼັງຈາກເຮັດແລ້ວລະຖ້ວຍບ່ວງອະຍະຢູ່. ບັດນີ້ສາວຕິກຊະບໍ່ມັກໃຫ້ອັນ ໃຫ້ຜົວລ້າງຖ້ວຍເດ້ ເພາະມັນບໍ່ສະອາດວ່າຊີ້ນະ. ແລ້ວກໍຫັ້ນແຫຼະ ເວລາເຈັບໃຈລະບາງເທື່ອ ເວລາເຮັດ ບາງທີລາວກໍຢາກເຮັດອາຫານ ເຮັດອາຫານແລ້ວບັດນີ້ລະມັນອະຍະຢູ່ຊີ້ ເຮັດອາຫານແລ້ວກໍບໍ່ມົມເຮົາທີ່ໄດ້ມາລ້າງຖ້ວຍ ໄດ້ມາມ້ຽນວ່າຊີ້ນະ ມັນກໍເລີຍເມື່ອຍ ເຫຼືອໃຈບາງເທື່ອເນາະ. ນີ້ ສຸກແລ້ວເດີທຸກຄົນ ຂະໜົມໄຂ່ຂ້ອຍ ອ້າວ ຮ້ອນ ເຫັນບໍ່ ຊິບໍ່ໄດ້ກິນ ເພາະວ່າເຮັດຄລິບວິດີໂອ ມັນຮ້ອນ ຮ້ອນ ຮ້ອນ ຢາກໃຫ້ທຸກຄົນເບິ່ງ ຢາກໂຊ ຢາກອວດ ຊິປະມານນີ້ ຊິໃສ່ ຊິເຮັດໝົດເລີຍ ປົກກະຕິຊິເຮັດໜ້ອຍໜຶ່ງພໍກິນ ແລ້ວກໍຊິອັນນີ້ລະໃສ່ຕູ້ເຢັນໄວ້ ແຕ່ມື້ນີ້ຊິເຮັດໝົດເລີຍ. ເປັນຂະໜົມໄຂ່ຫັ້ນແຫຼະທຸກຄົນ ແຕ່ວ່າສູດດັ້ງເດີມມັນບໍ່ມີໝາກພ້າວ ແຕ່ວ່າສາວຕິກມາໃສ່ໝາກພ້າວແລ້ວມັນກໍເລີຍແຊບແທ້ແຊບວ່າ ໃສ່ໝາກພ້າວແລ້ວແຮ່ງແຊບຫຼາຍກວ່າເກົ່າ. ລູກມັກທັງສອງຄົນ ມັກແທ້ມັກວ່າ ກິນແລ້ວກໍບໍ່ກິນເຂົ້າ. ຮ້ອນເຮັດຈັ່ງໃດ? ຕຸຍ ຕຸຍ ໂອ້ຍ ຮ້ອນ. ຊິປະມານນີ້ ນີ້ຂະໜົມໄຂ່ ພາສາຝຣັ່ງເສດເອີ້ນ Madeleine ຂະໜົມໄຂ່ບ້ານເຮົາຫັ້ນແຫຼະ. ອັນແຫຼະທຸກຄົນ ນີ້ເປັນຂະໜົມໄຂ່ ກໍເປັນລົດຊາດຂະໜົມໄຂ່ຄືຢູ່ບ້ານເຮົາແຫຼະ ຕອນຍັງນ້ອຍ ຢູ່ບ້ານເຮົາຂະໜົມໄຂ່ ເອົາຕີນປິດ ເອົາຕີນປິດເອົາເວນ. ຖ້າຢູ່ບ້ານ ຖ້າຕອນເປັນເດັກນ້ອຍຢ້ານແມ່ຮ້າຍ ແຕ່ດຽວນີ້ເປັນອິດສະຫຼະ ຢູ່ບ້ານເຮົາເຮັດຫຍັງກໍໄດ້. ແບບອັນສ່ວນປະກອບມັນກໍບໍ່ມີຫຍັງຫຼາຍ ມີແປ້ງ ເນີຍ ແລ້ວກະໄຂ່ເທົ່ານັ້ນ ມີແຕ່ສາມຢ່າງ ນ້ຳຕານ. ແຕ່ວ່າສາວຕິກເອົາໃສ່ໝາກພ້າວ ແລ້ວກໍເລີຍແຊບຫຼາຍກວ່າເກົ່າ. ແມ່ນລະ ຟີລເປັນຂະໜົມໄຂ່ບ້ານເຮົາ ເປັນໝາກເດືອຍແຫຼະ. ຂັ້ນຕອນທີ່ເປັນຕາຄ້ານມັນກໍອັນນີ້ລະ ຂັ້ນຕອນເອົາໃສ່ພິມຈັ່ງຊີ້ ມັນກໍຈະ ເດັກນ້ອຍກິນແລ້ວກໍບໍ່ກິນເຂົ້າ. ຕັກໃສ່. ເຮົາມີໂອເວັນເຮັດຫຍັງກໍງ່າຍ ຂະໜົມຫຍັງກໍໄດ້ ເຄັກກໍເຮັດກິນໄດ້ ແຕ່ສ່ວນຫຼາຍສາວຕິກບໍ່ໄດ້ເປັນຄົນທີ່ເຮັດເຄັກ ມີແຕ່ຜົວເຮັດ. ຄ້ານ. ທຸກຄົນ ວັນທີ 28 ນີ້ກໍຊິໄດ້ຄົບ 1 ປີທີ່ບໍ່ໄດ້ເຮັດວຽກລະທຸກຄົນ ໂອ້ຍ ທີ່ຢຸດວຽກລະ ໂອ້ຍ ນັ້ນໆ ກຳລັງເບື່ອ ສົມພໍລະ ກຳລັງເສຍເສັ້ນລະ ຊຸມື້ນີ້ ຫາຍຫຸຫາຍຫາໄປລະ ຫາຍລູກຫາຍຜົວຕະຫຼອດລະ ຊຸມື້ນີ້ ມັນຢູ່ບ້ານຕະຫຼອດລະ ມັນເສຍເສັ້ນນະ ເພາະວ່າໂຊກບໍ່ດີ ໂຊກບໍ່ດີມາເຈັບອັນຢູ່ມືແທ້ວ່າ ຖ້າເຈັບຢູ່ບ່ອນອື່ນກໍຍັງໂອເຄ ບໍ່ໄດ້ມີບັນຫາ ເຮັດວຽກຫຍັງກໍງ່າຍ ແຕ່ວ່າມາເປັນຄົນທີ່ເຮັດອັນໃຊ້ມືຂວາເຮັດວຽກ ເຮັດທຸກຢ່າງນະ ກໍເລີຍວ່າຫຍຸ້ງຍາກໄດ້ໜ້ອຍໜຶ່ງ. ຖ້າຕໍ່ໄປຊີວິດ ແຕ່ກໍໂອເຄ ເພາະວ່າສາວຕິກໄດ້ຍື່ນອັນຊີວີທຸກບ່ອນແລ້ວເດ້ ຊີວີທຸກບ່ອນແລ້ວເດ້ ຍື່ນໃບສະໝັກວຽກທຸກບ່ອນແລ້ວ ມີແຕ່ຖ້າເຂົາຕິດຕໍ່ມາ. ແຕ່ສາວຕິກຄິດວ່າອາທິດແລ້ວໜ້າຈະມີຄົນໂທຫາ ບັງເອີນວ່າໂທລະສັບລະ ເບີໂທລະມັນມີບັນຫາ ແລ້ວກໍຫາກໍອັນ ມື້ວັນຈັນມື້ຊືນຫັ້ນເດ້ ຫາກໍໂທລົມກັບບໍລິສັດອັນເບີລະ ຫາເຂົາເຮັດ ຫາເຂົາບໍ່ຖາມວ່າເປັນຫຍັງເບີຂ້ອຍອັນສົ່ງຂໍ້ຄວາມບໍ່ໄດ້ ໃຜໂທຫາກໍບໍ່ໄດ້ ມັນເປັນຄືບໍ່ໄດ້ອັນ ບໍ່ໄດ້ລົງທະບຽນຫັ້ນແຫຼະວ່າຊັ້ນ ເຂົາເຈົ້າກໍເລີຍບອກ ຫາກໍເລີຍ ແມ່ນລະ ມີບັນຫາໜ້ອຍໜຶ່ງ ແຕ່ຕອນນີ້ສະບາຍລະ ປົກກະຕິລະ. ຊິໃສ່ໃນໂອເວັນ ເທື່ອໄດ້ເທື່ອລະ 10 ຊອງ. ເປີດໄຟ ເປັນຄົນທີ່ບໍ່ເຊັກບໍ່ນັ້ນນະ ເວລາເຮັດຂະໜົມເຮັດຫຍັງກໍເປັນຄົນທີ່ບໍ່ໄດ້ພິຖີພິຖັນນະ. ບາງຄົນເຂົາຊິຈົດວ່າ ໂອເຄ ນ້ຳຕານເທົ່ານັ້ນ ຈັ່ງຊັ້ນຈັ່ງຊີ້ເທົ່ານັ້ນຊີ້ນະ ກັບອັນຕ້ອງໃສ່ອັນເຕົາອົບລະເທົ່າໃດ ຈັກອົງສາຊີ້ ແຕ່ສາວຕິກເປັນຄົນທີ່ເບິ່ງກັບຕາ. ເຮັດອາຫານຄືກັນ ມັກຊີມແລ້ວກໍມັກເບິ່ງ ໝາກຝອຍ ກິນໃຫ້ທຸກຄົນເບິ່ງ ແຊບຢູ່ດອກ ບໍ່ໄດ້ໃສ່ອີ່ຫຍັງ ບໍ່ໄດ້ໃສ່ຜົງຟູ ບໍ່ໄດ້ໃສ່ຜົງ ເວົ້າຈັ່ງໃດ ບໍ່ໄດ້ໃສ່ຜົງຟູ ແມ່ນບໍ່? ຜົງຟູ ຜົງຟູ ແຊບ. ມັນໄດ້ໃສ່ນ້ຳເປົາໜ້ອຍ ກໍຫອມ ເວລາເຮົາຄ້ຽວເນາະ ມີກິ່ນໝາກພ້າວ ຄືມັນອັນຫູດັງແຊບ ໄດ້ຟີລຟິນ ແຕ່ຄືວ່າເຮົາລູກກິນ ຕົວເອງບໍ່ໄດ້ມັກຂອງຫວານຫຼາຍ.